ການປະສົມສະຫຼະສອງໂຕ, ສາມໂຕ ແລະ ສີ່ໂຕໃນພາສາອັງກິດເນາະ. ເວລາເອົາສະຫຼະພາສາອັງກິດມາປະສົມກັນແລ້ວ ມັນຈະອ່ານອອກສຽງຕ່າງກັນເນາະ. ເຮົາມາເບິ່ງນຳກັນ. ໂຕ A ກັບໂຕ I ປະສົມກັນ ມັນຈະເທົ່າກັບສະຫຼະໄອ, ສະຫຼະເອ, ສະຫຼະແອເນາະ, ເປັນໄດ້ທັງສາມໂຕເນາະ. ໂຕ A ປະສົມໂຕ N ກັບໂຕ E ເປັນສະຫຼະເອນ ຫຼືວ່າເປັນສະຫຼະແອນກໍໄດ້ເນາະ. ໂຕ A ປະສົມກັບໂຕ N ໂຕ G ເປັນສະຫຼະແອງ ສະຫຼະອັງເນາະ. ໂຕ A ປະສົມກັບໂຕ O ກໍເປັນສະຫຼະໂອ ສະຫຼະອາວ. ໂຕ A ປະສົມກັບໂຕ T ເປັນສະຫຼະແອດ ສະຫຼະອາດ. ໂຕ A ປະສົມກັບໂຕ U ເປັນສະຫຼະອອ. ໂຕ E ປະສົມກັບໂຕ A ເປັນສະຫຼະເອຍ ຫຼື ສະຫຼະອີ. ໂຕ E ປະສົມກັບໂຕ A ປະສົມກັບໂຕ R ເປັນສະຫຼະເອຍ ເປັນສະຫຼະ